ຄົນບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນ. ດີໃຈເຫັນປາໄລໄດ້ເຂົ້າມາຮ່ວມນຳມື້ນີ້ເນາະ. ຂອບຄຸນພະເຈົ້າທີ່ເຮົາມີໂອກາດໄດ້ເຂົ້າມາສະເຫຼີມສະຫຼອງວັນຟື້ນຄືນພະຊົນຂອງພະເຢຊູຄຣິດເຈົ້າເນາະ. ເຊິ່ງເປັນວັນນີ້ແມ່ນເປັນວັນທີ່ມີຄວາມໝາຍອັນຍິ່ງໃຫຍ່ສຳລັບຊີວິດຄຣິສຕຽນຂອງພວກເຮົາ ແລະກະທຸກໆຄົນທີ່ຍັງບໍ່ຮູ້ຈັກພະອົງ. ມັນກໍເປັນສິ່ງທີ່ສຳຄັນທີ່ເຂົາເຈົ້າຄວນຈະຮູ້ຈະເຂົ້າໃຈເນາະ. ເຮົາຂອບຄຸນພະເຈົ້າເນາະ ສຳລັບເລື່ອງສິ່ງເຫຼົ່ານີ້ ທີ່ເຮົາມີໂອກາດໄດ້ເຂົ້າມາ. ໃນມື້ເຊົ້ານີ້ ພວກເຮົາກໍໄດ້ທຳພິທີສິນມະຫາສະໜິດ ແລ້ວກໍໄດ້ຟັງຄຳເທດສະໜາກ່ຽວກັບການຟື້ນຄືນພະຊົນຂອງພະເຢຊູຄຣິດເນາະ. ແລະ ໃນເວລານີ້ກໍ ເຮົາກໍຈະມາເວົ້າເລື່ອງດຽວກັນ, ເຮົາບໍ່ມີເລື່ອງອື່ນທີ່ຈະເວົ້າແລ້ວ. ມື້ນີ້ມີແຕ່ເລື່ອງທີ່ຄວາມຊົມຊື່ນຍິນດີໃນສິ່ງທີ່ຍິ່ງໃຫຍ່ທີ່ພະເຢຊູຄຣິດເຮັດກັບຊີວິດ ເຮັດໃຫ້ກັບພວກເຮົາເນາະ ຄືການຟື້ນຄືນພະຊົນຂອງພະອົງນັ້ນເນາະ. ເອົາ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງຄຳເທດສະໜາ ກໍໃຫ້ພວກເຮົາໄດ້ຮ່ວມຈິດຮ່ວມໃຈກັນອະທິຖານທູນຂໍຕໍ່ພະເຈົ້າວ່າ ເພື່ອວ່າພະເຈົ້າຈະເປີດຈິດເປີດໃຈຂອງເຮົາ ໃຫ້ສະຕິປັນຍາຂອງເຮົາ ເພື່ອເຮົາຈະໄດ້ເຂົ້າໃຈໃນຖ້ອຍພະຄຳທີ່ພະອົງຊົງປາດຖະໜາທີ່ຢາກໃຫ້ເຮົາໄດ້ຍິນໄດ້ຟັງໃນວັນນີ້ເນາະ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະບິດາເຈົ້າ. ໂອ້ ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າ ສຳລັບວັນເວລາທີ່ພະອົງໄດ້ຊົງເອີ້ນໝູ່ຂ້ານ້ອຍໄດ້ເຂົ້າມາໃນສະຖານທີ່ສັກສິດແຫ່ງນີ້ ເພື່ອໝູ່ຂ້ານ້ອຍຈະໄດ້ຍິນໄດ້ຟັງ ແລະ ສັນລະເສີນຖວາຍພະກຽດແດ່ພະອົງ. ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ, ຈຶ່ງອ້ອນວອນຕໍ່ພະອົງເຈົ້າ ເພື່ອໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈ. ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້າ ທີ່ເປັນສະຕິປັນຍາມາຈາກເບື້ອງບົນ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຖ້ອຍພະຄຳຂອງພະອົງ ທີ່ເປັນພະຄຳທີ່ປະກອບດ້ວຍຊີວິດ ເຮັດໃຫ້ມີການປ່ຽນແປງໄປໃນທາງທີ່ດີ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ. ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້, ໃຫ້ສະຕິປັນຍາກັບຂ້ານ້ອຍ, ໃຫ້ຄວາມກ້າຫານກັບຂ້ານ້ອຍ, ເພື່ອຂ້ານ້ອຍຈະໄດ້ກ່າວຖ້ອຍພະຄຳຂອງພະອົງຢ່າງຊັດເຈນ ແລະ ເຮັດໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈເຖິງແກ່ນແທ້ຂອງພະວັດຈະນະທີ່ພະອົງໄດ້ຊົງນຳມາໃນວັນນີ້. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກທຸກສິ່ງນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ສຳລັບຄຳເທດສະໜາຂອງຂ້າພະເຈົ້າໃນວັນນີ້ ໃສ່ຊື່ວ່າ ໝາຍສຳຄັນອັນສູງສຸດຂອງພະເຢຊູຄຣິດ. ໝາຍສຳຄັນອັນສູງສຸດຂອງພະເຢຊູຄຣິດ. ການຟື້ນຄືນຊີວິດຂອງພະເຢຊູຄຣິດ ເຮັດໃຫ້ຊີວິດນິລັນດອນນະເປັນໄປໄດ້, ເປັນຄວາມຈິງ. ໃນຫຼາຍໆອາທິດທີ່ຜ່ານມາ, ພວກເຮົາໄດ້ຄົ້ນຄວ້າເບິ່ງໝາຍສຳຄັນຂອງການອັດສະຈັນຕ່າງໆຂອງອົງພະເຢຊູຄຣິດ ແລະ ແຕ່ລະຢ່າງຂອງໝາຍສຳຄັນນັ້ນ ໄດ້ຊີ້ໄປທີ່ອົງພະເຢຊູຄຣິດ ບອກພວກເຮົາຮູ້ວ່າ ພະອົງແມ່ນຜູ້ໃດ, ແມ່ນເປັນໃຜ. ແລະ ໝາຍສຳຄັນຕ່າງໆກໍເປັນຜົນປະໂຫຍດ ຊ່ວຍພວກເຮົາໃຫ້ເຂົ້າໃຈເພີ່ມເຕີມກ່ຽວກັບພະລັກສະນະຂອງພະເຢຊູຄຣິດ, ລິດອຳນາດຂອງພະເຢຊູຄຣິດ, ຄວາມເປັນມະນຸດຂອງພະເຢຊູຄຣິດ ແລະ ສະຫງ່າລາສີຂອງພະອົງ. ທັງໝົດນີ້ຊີ້ໃຫ້ເຫັນວ່າພະເຢຊູຄຣິດເປັນພະເຈົ້າຜູ້ເຂົ້າມາໃນໂລກນີ້ ເພື່ອທຳສິ່ງໃດພີ່ນ້ອງ? ເພື່ອທຳສິ່ງໃດ? ເຮົາຈະຟັງກັນໃນຕໍ່ໄປ. ແຕ່ເຖິງຢ່າງໃດກໍຕາມ, ໃນວັນນີ້ພວກເຮົາຈະມາເວົ້າເຖິງການຟື້ນຄືນພະຊົນຂອງພະເຢຊູຄຣິດ ເພື່ອພວກເຮົາຈະໄດ້ຮັບລາຍລະອຽດ, ຄວາມໝາຍ ແລະ ຈຸດປະສົງອັນສູງສຸດ ແລະ ເຄື່ອງໝາຍສຳລັບເຫດຜົນທີ່ພະເຢຊູຄຣິດເຂົ້າມາໃນໂລກອັນນີ້. ຄຳເທດສະໜາຂອງວັນນີ້ ພວກເຮົາຈະເຫັນກຸ່ມໜຶ່ງຂອງອັກຄະສາວົກ ແລະ ຜູ້ທີ່ຕິດຕາມພະເຢຊູຄຣິດ ເມື່ອເຂົາໄປໃນອຸໂມງທີ່ເຂົາຝັງສົບພະເຢຊູຄຣິດໄວ້ນັ້ນ ທີ່ວາງສົບຂອງພະເຢຊູຄຣິດໄວ້ ເມື່ອເຂົາໄປທີ່ນັ້ນ ຮອດທີ່ນັ້ນແລ້ວ ເຂົາເຮັດຫຍັງ? ເຂົາເຫັນອຸໂມງນັ້ນວ່າງເປົ່າ, ຫຼຸມຝັງສົບນັ້ນວ່າງເປົ່າ. ເຂົາຈະເປັນຈັ່ງໃດ? ເຂົາຈະມີຄວາມກັງວົນກ່ຽວກັບສິ່ງເຫຼົ່ານີ້ ເພາະວ່າກ່ອນໜ້ານີ້ເຂົາກໍໄດ້ຍິນຫຼາຍສິ່ງຫຼາຍຢ່າງ, ສິ່ງທີ່ພະເຢຊູປະກາດແດ່ ແລະ ສິ່ງທີ່ໂລກປະກາດແດ່. ເຂົາອາດຈະຄິດຢ່າງ ໃນຄວາມເຂົ້າໃຈຂອງເຂົາຍັງບໍ່ໄດ້ເຂົ້າໃຈເລິກເຊິ່ງໃນອົງພະເຢຊູຄຣິດ ເພາະເວລານັ້ນເຂົາຍັງບໍ່ໄດ້ຮັບພະວິນຍານບໍລິສຸດຈາກພະເຈົ້າເທື່ອ. ເຂົາອາດຈະຄິດວ່າ ນີ້ມັນຄືການຈັດສາກ ເຮັດໃຫ້ເຂົາເຈົ້າເກີດຄວາມສັບສົນໃນຕອນນີ້. ແຕ່ເຖິງຢ່າງໃດກໍຕາມ ເມື່ອເຂົາເຈົ້າເຫັນພະເຢຊູຄຣິດຄືນມາຈາກຕາຍໃນທີ່ສຸດ ພວກເຂົາເຮັດຫຍັງ? ພວກເຂົາເຂົ້າໃຈກ່ຽວກັບຂ່າວສານທີ່ພະເຈົ້າເຄີຍສົ່ງມາໃຫ້ເຂົາ ແຕ່ໃນສະໄໝພະຄຳພີເດີມ ແລະ ເຂົາເຫັນວ່າ ໂອ້ ເວລານີ້ຈຸດປະສົງຂອງພະເຈົ້າສຳເລັດແລ້ວ. ຂ່າວປະເສີດອັນນີ້ໄດ້ຮຽກຮ້ອງໃຫ້ພວກເຮົາທຸກຄົນທີ່ນັ່ງຢູ່ໃນທີ່ນີ້ ໃຫ້ເຮົາໄດ້ເບິ່ງ ແລະ ກໍເຂົ້າໃຈ ເໝືອນກັບພວກອັກຄະສາວົກໃນເວລານັ້ນ. ພີ່ນ້ອງທີ່ຮັກ, ຖ້າວ່າພີ່ນ້ອງມີພະຄຳພີ ຂໍເຊີນຊວນພີ່ນ້ອງເປີດພະຄຳພີໄປໃນໂຢຮັນບົດທີ 20 ຂໍ້ 1 ຫາຂໍ້ 2 ກ່ອນເນາະ. ໂຢຮັນບົດທີ 20 ຂໍ້ 1 ຫາຂໍ້ 2 ໄດ້ເວົ້າດັ່ງນີ້: ວັນຕົ້ນສັບປະດານັ້ນ, ເວລາເຊົ້າຍັງມືດຢູ່, ມາຣິອາ ໄທມັກດາລາ ໄດ້ມາເຖິງອຸໂມງ ແລະ ນາງໄດ້ເຫັນກ້ອນຫີນຍ້າຍອອກຈາກປາກອຸໂມງແລ້ວ. ນາງຈຶ່ງແລ່ນໄປຫາຊີໂມນເປໂຕ ແລະ ສາວົກຄົນອື່ນໆ ຜູ້ທີ່ພະເຢຊູຊົງຮັກແພງນັ້ນ, ແລ້ວເວົ້າກັບເຂົາວ່າ, ເຂົາເອົາສົບຂອງອາຈານອອກຈາກອຸໂມງແລ້ວ ແລະ ພວກເຂົາບໍ່ຮູ້ຈັກວ່າເຂົາເອົາໄປໄວ້ທີ່ໃດ. ໃນກ່ອນໜ້ານີ້ 2-3 ມື້, ໃນກ່ອນໜ້ານີ້ 3 ມື້ນັ້ນ, ພະເຢຊູຄຣິດໄດ້ປະເຊີນ, ໄດ້ປະສົບກັບຄວາມທຸກທໍລະມານ, ຄວາມເຈັບປວດອັນແສນສາຫັດເທິງໄມ້ກາງແຂນ. ແຕ່ສິ່ງທີ່ພະອົງເຮັດນັ້ນ, ພະອົງເຮັດດ້ວຍຄວາມສະໝັກໃຈ, ພະອົງຍອມສະຫຼະພະຊົນຊີບຂອງພະອົງ ເພື່ອເປັນຄ່າໄຖ່ຊຳລະບາບຂອງມະນຸດສະໂລກທັງໝົດ. ບໍ່ແມ່ນຊຳລະລ້າງບາບໃຫ້ກັບຄຣິສຕຽນເທົ່ານັ້ນ, ແຕ່ຊຳລະລ້າງໃຫ້ມະນຸດສະໂລກທັງໝົດ. ແຕ່ຜູ້ທີ່ຈະໄດ້ຮັບ ສຳຄັນຢູ່ບ່ອນໜຶ່ງ, ບ່ອນນີ້. ແຕ່ຜູ້ທີ່ຈະໄດ້ຮັບການຊຳລະລ້າງອັນນີ້, ພີ່ນ້ອງທີ່ຮັກ, ຂ້ານ້ອຍຢາກບອກໃຫ້ພີ່ນ້ອງໄດ້ເຂົ້າໃຈໃນນີ້ວ່າ, ຖ້າພີ່ນ້ອງບໍ່ຕອບສະໜອງການຊົງເອີ້ນຂອງພະເຈົ້າ, ບໍ່ຍອມຮັບອົງພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ສິ່ງເຫຼົ່ານີ້ຈະບໍ່ເກີດຂຶ້ນໃນຊີວິດຂອງເຮົາ. ມີທາງດຽວທີ່ເຮົາຈະໄດ້ຮັບການຊຳລະອັນນີ້ ຄືຕ້ອງຍອມຮັບອົງພະເຢຊູຄຣິດ. ສະນັ້ນ ພະອົງບໍ່ໄດ້ອັນນັ້ນນາ ບໍ່ໄດ້ຖືກບັງຄັບ, ແຕ່ພະອົງຖືກຍອມສະຫຼະ. ຢູ່ໃນໂຢຮັນບົດທີ 10 ຂໍ້ທີ 18 ໄດ້ບອກກັບດັ່ງນີ້, ເມື່ອເວລາພະເຢຊູຄຣິດເວົ້າກັບອັນນັ້ນ ເຫຼົ່າອັກຄະສາວົກ ກ່ອນທີ່ພະອົງຈະໄປທີ່ໄມ້ກາງແຂນນັ້ນ, ເພິ່ນບອກກັບວ່າ ບໍ່ມີຜູ້ໃດຍາດເອົາຊີວິດໄປຈາກເຮົາໄດ້, ກໍຄືໝາຍຄວາມວ່າ ບໍ່ມີຜູ້ໃດຊິເຮັດໃຫ້ພະອົງຕາຍໄດ້. ແຕ່ເຮົາສະຫຼະຊີວິດດ້ວຍໃຈສະໝັກ. ການຕາຍຂອງພະເຢຊູຄຣິດໄຖ່ບາບຂອງພວກເຮົາໃນໄມ້ອັນກາງແຂນນັ້ນ, ພະອົງສະໝັກໃຈເອງທີ່ຈະເຮັດເພື່ອພວກເຮົາ. ບໍ່ມີຜູ້ໃດຍາດເອົາຊີວິດໄປຈາກເຮົາ, ແຕ່ເຮົາສະຫຼະຊີວິດດ້ວຍໃຈສະໝັກຂອງເຮົາເອງ. ເຮົາມີສິດທິທີ່ຈະສະຫຼະຊີວິດນັ້ນ ແລະ ມີສິດທີ່ຈະຮັບເອົາຄືນອີກ. ຄຳສັ່ງນີ້ເຮົາໄດ້ຮັບຈາກພະບິດາຂອງເຮົາ. ສິ່ງທີ່ພະເຢຊູຄຣິດເວົ້ານີ້ ແມ່ນສິ່ງທີ່ພະເຢຊູຄຣິດໄດ້ຮັບຈາກພະເຈົ້າພະບິດາ ທີ່ໃຊ້ພະອົງເຂົ້າມາໃນໂລກນີ້ໃຫ້ທຳໜ້າທີ່ອັນນີ້. ສະນັ້ນ ພະອົງຈຶ່ງບໍ່ໄດ້ເກງກົວ ແລະ ພະອົງໄດ້ເຮັດສິ່ງເຫຼົ່ານີ້ເພື່ອພວກເຮົາ. ພວກເຮົາຂອບຄຸນພະເຢຊູຄຣິດ ໃນຄວາມສັດຊື່ຂອງພະອົງຕໍ່ແຜນການໄຖ່ຂອງພະເຈົ້າພະບິດາ. ພີ່ນ້ອງ, ຂ້ານ້ອຍຢາກຖາມແນວນີ້, ຈະມີໃຜຊັງກະຢ່າ ຖ້າສັ່ງພີ່ນ້ອງເຮັດສິ່ງໃດສິ່ງໜຶ່ງທີ່ມັນກ່ຽວຂ້ອງກັບສິ່ງທີ່ຍິ່ງໃຫຍ່ທີ່ສຸດໃນຊີວິດ, ພີ່ນ້ອງຈະສັດຊື່ໄດ້ບໍ່? ແຕ່ນີ້ ພະເຢຊູຄຣິດຢູ່ໃນສະພາບການເປັນມະນຸດ, ພະອົງຈະຕ້ອງມີຄວາມຮູ້ສຶກຢ່າງດຽວກັບເຮົາ, ຄວາມຮູ້ສຶກອັນດຽວກັບເຮົາ, ບໍ່ແຕກຕ່າງຫຍັງ. ພະອົງມີຄວາມຫິວ, ພະອົງມີການເຈັບ, ເພາະວ່າພະອົງມີເລືອດມີເນື້ອ ແລະ ການທີ່ຈະຖືກຕອກຄຶງຢູ່ໃນໄມ້ກາງເຂນນັ້ນ, ພະອົງຈະຕ້ອງເຫັນວ່າມັນຈະເຈັບປວດກວ່າໃຈຈະຂາດ. ແຕ່ເຮົາໜາມປັກຕີນເນາະ, ເຮົາຍັງປວດ ຈົນເຮົາໄດ້ບົ່ງອອກ ເຫັນບໍ່? ມັນຈຶ່ງເຊົາ. ແຕ່ນີ້ ເຮົາຂອບຄຸນພະເຢຊູຄຣິດທີ່ສັດຊື່ຕໍ່ແຜນການຂອງພະເຈົ້າພະບິດາ ທີ່ເຮັດໃຫ້ພວກເຮົາໄດ້ຮັບຄວາມລອດ. ສຳລັບຜູ້ທີ່ເຫັນ ແລະ ເປັນພະຍານໃນວັນນັ້ນ, ຖາມເບິ່ງແດ່ວ່າ, ຢາກຖາມພີ່ນ້ອງ, ຢາກໃຫ້ພີ່ນ້ອງຫຼັບຕາ ແລະ ກໍສຳນຶກເບິ່ງວ່າ ເມື່ອເຫັນການເຈັບປວດຂອງພະເຢຊູຄຣິດໃນເວລານັ້ນ, ພີ່ນ້ອງຈະເປັນຈັ່ງໃດ? ມັນເປັນຄວາມເຈັບປວດທີ່ໜ້າຈົດຈຳ ແມ່ນບໍ່? ພະເມຊີຍາ, ພະບຸດຂອງພະເຈົ້າ ໄດ້ສິ້ນພະຊົນເທິງໄມ້ກາງເຂນ, ໄດ້ຕາຍເທິງໄມ້ກາງເຂນ. ແຕ່ໃນຕອນເຊົ້າມືດວັນອາທິດ ໄດ້ຟື້ນຄືນພະຊົນ. ໃນພະຄຳພີໄດ້ບອກວ່າ ມາຣິອາໄທມັກດາລາໄດ້ມາທີ່ອຸໂມງເພື່ອເບິ່ງສົບພະເຢຊູຄຣິດ. ເມື່ອມາຮອດແລ້ວ ມີຫຍັງເກີດຂຶ້ນໃນເຫດການນັ້ນ? ເຫັນວ່າກ້ອນຫີນຖືກຍ້າຍອອກຈາກປາກອຸໂມງແລ້ວ ແລະ ຮ່າງກາຍຂອງພະເຢຊູກໍບໍ່ໄດ້ຢູ່ທີ່ນັ້ນ. ພີ່ນ້ອງທີ່ຮັກ, ສິ່ງນີ້ກໍຄືສິ່ງດຽວກັນທີ່ ຖ້າເຮົາ ໃຫ້ເຮົາຫຼັບຕາ ແລະ ວາດພາບເບິ່ງຄວາມຮູ້ສຶກຂອງມາຣິອາໃນເວລານັ້ນ, ລາວຈະເກີດສິ່ງອັນໃດເກີດຂຶ້ນ? ຫາກວ່າໄປຮອດນັ້ນ ເຫັນອຸໂມງຝັງສົບຂອງພະເຢຊູຄຣິດຖືກເປີດອອກ ແລ້ວກໍບໍ່ເຫັນພະສົບຢູ່ທີ່ນັ້ນ, ນາງຈະຕ້ອງຕະລຶງກັບສິ່ງທີ່ນາງເຫັນ. ນາງຈະຕ້ອງເກີດຄວາມກະວົນກະວາຍ ແລະ ອາດຄິດໄປຕ່າງໆນານາ. ຈົນໃນພະຄຳພີໄດ້ບອກວ່າ ນາງກະວົນກະວາຍ ຈົນໄດ້ແລ່ນໄປຫາຊີໂມນເປໂຕ ສາວົກຜູ້ອື່ນທີ່ພະເຢຊູຄຣິດຊົງຮັກນັ້ນ, ບອກໃຫ້ເຂົາຮູ້ວ່າ ສົບຂອງພະອາຈານໃນອຸໂມງນັ້ນ ເຂົາເອົາໄປແລ້ວ, ບໍ່ຮູ້ຈັກວ່າເຂົາໄປໄວ້ໃສອີກ. ໃນຄວາມຄິດໂຕນີ້ ບາງທີນາງອາດຄິດໄປເຖິງຊາວໂລມ ຫຼື ຊາວໂລມ ທະຫານໂລມ ຫຼືວ່າຜູ້ນຳຄົນຢິວທີ່ມີການກ່ຽວຂ້ອງກັບການຕາຍຂອງພະເຢຊູຄຣິດໃນເວລານັ້ນ ທີ່ເຮັດສິ່ງໃດສິ່ງໜຶ່ງກັບພະກາຍຂອງພະເຢຊູຄຣິດ. ແຕ່ສ່ວນໂຢຮັນ ຜູ້ທີ່ວ່າພະເຈົ້າ ຜູ້ທີ່ພະເຢຊູຮັກນະ ແລະ ເປໂຕ ທັງສອງຄົນນີ້ກໍວຸ່ນວາຍຄືກັນກັບຄວາມຄິດຂອງເຂົາ. ເພື່ອຫຍັງ? ເພື່ອເຂົາຈະມາເບິ່ງ, ເຂົາເບິ່ງເຫັນອຸໂມງວ່າງເປົ່ານັ້ນ, ເຂົາຈະເອົາຈຸດເຊື່ອມຕໍ່ລະຫວ່າງອຸໂມງວ່າງເປົ່ານັ້ນ ໄປໃສ່ກັບຄຳສັນຍາຂອງພະເຢຊູຄຣິດ ທີ່ເວົ້າເຖິງການຟື້ນຄືນພະຊົນຂອງພະອົງ. ດັ່ງນັ້ນ, ໃນພະກິດຕິຄຸນທັງສີ່ເຫຼັ້ມ, ພວກເຮົາຄົ້ນພົບວ່າການຟື້ນຄືນຊີວິດນັ້ນ ເຮັດໃຫ້ຫຼາຍຄົນສົງໄສ, ຫຼາຍຄົນສົງໄສ. ຕົວຢ່າງ, ໃນພະກິດຕິຄຸນເຫຼັ້ມອື່ນໆ ບອກໃຫ້ເຮົາເຫັນວ່າ ມາຣິອາໄປອຸໂມງ ບໍ່ໄດ້ໄປພຽງຄົນດຽວ, ແຕ່ມີຫຼາຍຄົນໄປນຳ, ເຫັນບໍ່? ມີຫຼາຍຄົນໄປນຳ. ເຮົາເບິ່ງຄືວ່າພະຄຳຂັດແຍ່ງກັນ, ແຕ່ຢາກໃຫ້ພີ່ນ້ອງໄດ້ເຂົ້າໃຈເຖິງຈຸດປະສົງຂອງຜູ້ຂຽນທີ່ຂຽນໃນເວລານັ້ນ ທີ່ມີຄວາມໝາຍທີ່ຢາກໃຫ້ເຂົາເຈົ້າ ທີ່ຢາກໃຫ້ຜູ້ທີ່ອ່ານນັ້ນໄດ້ເຫັນຈຸດເດັ່ນ ໃນການບັນລະຍາຍຂອງຂະເຈົ້າ. ດັ່ງນັ້ນ ໃນພະທຳໂຢຮັນນີ້ຈຶ່ງໄດ້ບັນລະຍາຍເຖິງແຕ່ມາຣິຍາຄົນດຽວ. ການທີ່ໂຢຮັນບັນລະຍາຍເຖິງມາຣິຍາຄົນດຽວນັ້ນ ບໍ່ໄດ້ໝາຍຄວາມວ່າຄົນອື່ນບໍ່ມີຄວາມສຳຄັນ ແລະ ບໍ່ໄດ້ເຫັນ ຫຼື ບໍ່ໄດ້ເປັນພະຍານ, ບໍ່ໄດ້ໝາຍຄວາມວ່າຢ່າງນັ້ນເນາະ. ໃນເລື່ອງນີ້ ໂຢຮັນຕ້ອງການຍົກໃຫ້ພວກເຮົາເຫັນປະຕິກິລິຍາຂອງມາຣິຍາທີ່ຕອບສະໜອງຕໍ່ເຫດການທີ່ເກີດຂຶ້ນ. ເໝືອນກັບເຮົາທີ່ນັ່ງຟັງຢູ່ໃນເວລານີ້, ເຮົາໄດ້ຍິນເລື່ອງລາວທັງໝົດນີ້ຂອງເຫດການທີ່ເກີດຂຶ້ນກັບພະເຢຊູຄຣິດ, ເຮົາມີຄຳຖາມໜຶ່ງທີ່ແວັບເຂົ້າມາໃນຫົວວ່າ ປະຕິກິລິຍາທີ່ເຮົາຈະຕອບສະໜອງຕໍ່ການຄືນພະຊົນຂອງພະເຢຊູຄຣິດ ເຮົາຈະເຮັດຈັ່ງໃດ? ຖ້າຫາກວ່າເຮົາທີ່ຍັງບໍ່ທັນໄດ້ເປັນຄົນທີ່ບໍ່ຮູ້ຈັກກັບອົງພະເຢຊູຄຣິດ, ເຮົາຈະຄິດຢ່າງໃດກັບພະອົງ? ແລະ ມັນອາດຈະມີຄຳຖາມເລິກໄປກວ່ານັ້ນ, ແລະ ເຮັດດ້ວຍວິທີໃດທີ່ເຮົາຈະສາມາດໄດ້ຮັບສິ່ງທີ່ພະເຢຊູຄຣິດບອກໃນພະຄຳພີນີ້ວ່າ ພະອົງໄດ້ສະຫຼະພະຊົນເພື່ອຊີວິດຂອງທຸກຄົນ? ຄວາມໝາຍຄວາມວ່າ ສຳລັບໂຕຂອງເຮົາເອງທີ່ບໍ່ທັນໄດ້ຮູ້ຈັກກັບພະເຢຊູຄຣິດ, ພະເຢຊູຄຣິດກໍສະຫຼະເພື່ອເຮົາພໍແຮງແລ້ວ, ແຕ່ເຮົາຈະໄດ້ຮັບສິ່ງນັ້ນດ້ວຍເຫດໃດ? ມັນຈະເຂົ້າມາເໝືອນກັບນາງໃນເວລານີ້, ນາງຈະຕອບສະໜອງແນວໃດ? ເຫັນບໍ່? ໃນພະຄຳພີໄດ້ບອກກັບເຮົາເຫັນວ່າ ນາງໄດ້ແລ່ນໄປຫາຊີໂມນເປໂຕ ແລະກໍສາວົກທີ່ພະເຢຊູຄຣິດຊົງຮັກນັ້ນ ແລະ ບອກເຂົາເຈົ້າ, ບອກເລື່ອງທີ່ລາວເຫັນນັ້ນໃຫ້ເຂົາເຈົ້າຟັງ. ເມື່ອມາຣິຍາບອກກ່ຽວກັບສິ່ງທີ່ເກີດຂຶ້ນແລ້ວກັບກາຍຂອງພະເຢຊູຄຣິດ, ເປໂຕ ໂຢຮັນແລ່ນໄປທີ່ນັ້ນ ເພື່ອພິສູດໃຫ້ເຫັນວ່າສິ່ງທີ່ມາຣິຍາໄດ້ເວົ້າກັບໄດ້ບອກນັ້ນ ມັນເກີດຂຶ້ນເປັນຄວາມຈິງບໍ່? ເພື່ອວ່າເຂົາທັງຫຼາຍຈະໄດ້ຢືນຢັນກັບສິ່ງທີ່ມາຣິຍາໄດ້ເວົ້ານັ້ນ. ເພາະເລື່ອງນີ້ ເລື່ອງການຟື້ນຄືນພະຊົນຂອງພະເຢຊູຄຣິດນີ້ ເປັນຂ່າວສຳຄັນຕໍ່ພວກເຂົາ. ດັ່ງນັ້ນ ພວກເຮົາຈະເຫັນທັດສະນະທີ່ແຕກຕ່າງກັນທີ່ເຂົາເຫັນແຕ່ລະຄົນ. ເມື່ອເປໂຕມາເຖິງອຸໂມງ, ເປໂຕລາວເຫັນຫຍັງ? ລາວເຫັນຜ້າປ່ານທີ່ຫໍ່ສົບຂອງພະເຢຊູຄຣິດນັ້ນ ກອງໄວ້ເປັນຢ່າງເປັນລະບຽບຮຽບຮ້ອຍດີ. ແຕ່ວ່າເມື່ອໂຢຮັນເບິ່ງເຂົ້າໄປໃນອຸໂມງ, ໂຢຮັນເຫັນຫຍັງ? ໂຢຮັນເບິ່ງເຂົ້າໄປໃນອຸໂມງວ່າງເປົ່າ. ລາວຈຶ່ງຄິດເຖິງຄຳທີ່ຂອງພະເຢຊູຄຣິດບອກວ່າ ສິ່ງທີ່ພະເຢຊູຄຣິດກ່າວນັ້ນປາກົດຂຶ້ນແລ້ວ. ແຕ່ບໍ່ມີຜູ້ໃດໃນທີ່ນີ້ຮູ້ວ່າມັນເກີດຂຶ້ນໄດ້ແນວໃດ ແລະ ພະຄຳພີທັງໝົດນັ້ນຊີ້ມາ ມັນເປັນເກີດຂຶ້ນມາໄດ້ແນວໃດ ເຂົາບໍ່ຮູ້. ເພາະຫຍັງວ່າ? ເພາະເຂົາຍັງບໍ່ທັນໄດ້ເຂົ້າໃຈໃນຂໍ້ພະຄຳພີທີ່ຂຽນໄວ້ເຖິງການຟື້ນຄືນພະຊົນ ຄືນມາຈາກຕາຍຂອງພະເຢຊູຄຣິດ. ດັ່ງນັ້ນ ພວກສານຸສິດໃນເວລານັ້ນ ເມື່ອໄປເບິ່ງສົບພະເຢຊູຄຣິດແລ້ວ ບໍ່ເຫັນພະເຢຊູຄຣິດແລ້ວ ເຂົາເຮັດຫຍັງ? ເຂົາຄືກັບຄວາມຫວັງຂອງເຂົາກຳລັງຕົກລົງ, ເຂົາແຍກຍ້າຍກັນກັບບ້ານ. ແຍກຍ້າຍກັບບ້ານໃຜບ້ານມັນ. ຜ່ານຈາກເຫດການທີ່ເກີດຂຶ້ນທັງໝົດນີ້, ຄວາມຈິງທີ່ເປັນຈຸດໃຈກາງທີ່ຊັດເຈນໃນພະກິດຕິຄຸນທັງສີ່ເຫຼັ້ມ ແມ່ນອ້າງເຖິງອຸໂມງນັ້ນເປົ່າວ່າງແທ້ໆ, ອຸໂມງນັ້ນເປົ່າວ່າງແທ້ໆ. ການສິ້ນພະຊົນຂອງພະເຢຊູຄຣິດເທິງໄມ້ກາງເຂນ ແມ່ນມີຄວາມສຳຄັນ ແລະ ຢືນຢັນຄຳພະຍາກອນຂອງຜູ້ປະກາດພະທຳ ກ່ຽວກັບລາຊະກິດຂອງພະອົງສຳລັບການໄຖ່ບາບ. ມັນເປັນການຢືນຢັນຄວາມສຳເລັດຂອງພະເຈົ້າ, ແຕ່ມັນເປັນການຟື້ນຄືນຊີວິດທີ່ຢືນຢັນຂ່າວປະເສີດອັນໜຶ່ງໃຫ້ ໃຫ້ກັບຄຣິສຕຽນຂອງພວກເຮົາ. ຄວາມຈິງຂອງການຟື້ນຄືນຊີວິດໄດ້ຖືກເອີ້ນວ່າເປັນຈຸດສູງສຸດຂອງຊີວິດຂອງຄຣິສຕຽນ ໃນການເຂົ້າໃຈເຖິງການຟື້ນຄືນຊີວິດຂອງພະເຢຊູຄຣິດ. ມັນເປັນສິ່ງທີ່ສູງສຸດ, ເປັນໝາຍສຳຄັນອັນຍິ່ງໃຫຍ່ທີ່ສຸດ. ພະກິດຕິຄຸນທີ່ສົມບູນແມ່ນດັ່ງນີ້, ພະເຢຊູຄຣິດໄດ້ເສຍສະຫຼະພະຊົນຊີບຂອງພະອົງ ແລະ ໄດ້ຖືກຝັງໄວ້ໃນອຸໂມງ ແລະ ໄດ້ຟື້ນຄືນຊີວິດມາຈາກບ່ອນຝັງສົບໃນວັນຖ້ວນສາມ ແລະ ບໍ່ມີລະບົບສາສະໜາໃດໆທີ່ແບ່ງປັນຂໍ້ຄວາມອັນນີ້. ມີແຕ່ສາສະໜາຄຣິດທີ່ຢືນຢັນ ບອກວ່າພະເຈົ້າຍັງຊົງພະຊົນຢູ່, ຍັງຊົງພະຊົນຢູ່ ແລະ ບໍ່ມີສາສະໜາໃດທີ່ຈະເວົ້າເຖິງຄວາມຫວັງອັນນີ້ນອກເໜືອພະເຢຊູຄຣິດ. ພະເຢຊູຄຣິດເອງເປັນພະຜູ້ຊ່ວຍໃຫ້ລອດ ແລະ ພະເຢຊູຄຣິດເອງເປັນຜູ້ທີ່ໄດ້ຖືກຄຶງ ແລະ ເປັນຜູ້ທີ່ຟື້ນຄືນຊີວິດຢູ່ໃນວັນຖ້ວນສາມ. ດັ່ງນັ້ນ, ບົນພື້ນຖານຂອງການເທດສະໜາ ແລະ ການປະກາດ, ພວກເຮົາທັງໝົດຈຶ່ງອີງໃສ່ວ່າ ບໍ່ມີບ່ອນຝັງສົບພະເຢຊູຄຣິດ, ບໍ່ມີອຸໂມງທີ່ໃສ່ສົບພະເຢຊູຄຣິດ. ຖ້າມີບ່ອນຝັງສົບພະເຢຊູຄຣິດ, ມັນຈະບໍ່ມີບ່ອນເປົ່າວ່າງ ແມ່ນບໍ່? ແຕ່ຢູ່ໃນນີ້ບອກວ່າອຸໂມງເປົ່າວ່າງ. ສະນັ້ນ ມັນບໍ່ມີສິ່ງເຫຼົ່ານັ້ນ. ພະເຢຊູຄຣິດຄືນພະຊົນແລ້ວເນາະ ແລະ ພະອົງຊົງສະຖິດຢູ່ກັບເຮົາໃນເວລານີ້, ໃນເວລາທີ່ພວກເຮົາກຳລັງເວົ້າເລື່ອງຂອງພະອົງນີ້. ໂຢຮັນບົດທີ 20 ຂໍ້ທີ 11 ຫາ 16 ໄດ້ເວົ້າດັ່ງນີ້, ຝ່າຍມາຣິອາຢືນຮ້ອງໄຫ້ຢູ່ນອກອຸໂມງ. ຂະນະທີ່ຍັງຮ້ອງໄຫ້ຢູ່, ນາງໄດ້ກົ້ມຫຼຽວໄປທາງອຸໂມງ ແລະ ນາງໄດ້ເຫັນເທວະດາສອງຕົນນັ່ງຢູ່ບ່ອນທີ່ເຂົາວາງພະສົບຂອງພະເຢຊູ, ຕົນໜຶ່ງຢູ່ເບື້ອງພະສຽນ, ຕົນໜຶ່ງຢູ່ເບື້ອງພະບາດ. ເທວະດາທັງສອງນັ້ນໄດ້ຖາມນາງວ່າ, ນາງເອີຍ, ເຈົ້າຮ້ອງໄຫ້ເຮັດຫຍັງ? ນາງຈຶ່ງຕອບວ່າ, ເພາະເຂົາໄດ້ເອົາພະສົບຂອງພະອາຈານຂອງຂ້ານ້ອຍໄປແລ້ວ, ແລະ ຂ້ານ້ອຍບໍ່ຮູ້ວ່າເຂົາໄປວາງໄວ້ບ່ອນໃດ. ເມື່ອເວົ້າດັ່ງນັ້ນແລ້ວ, ນາງໄດ້ຫຼຽວຫຼັງມາເຫັນພະເຢຊູຢືນຢູ່, ແຕ່ບໍ່ຮູ້ວ່າແມ່ນພະເຢຊູ. ພະເຢຊູຊົງຖາມນາງວ່າ, ນາງເອີຍ, ເຈົ້າຮ້ອງໄຫ້ເຮັດຫຍັງ? ເຈົ້າຊອກຫາຜູ້ໃດ? ນາງຄິດວ່າແມ່ນຄົນເຝົ້າສວນ ຈຶ່ງຕອບວ່າ, ນາຍເອີຍ, ຖ້າແມ່ນທ່ານເອົາສົບເພິ່ນໄປ, ຂໍບອກຂ້ານ້ອຍວ່າທ່ານເອົາໄປປະໄວ້ທີ່ໃດ, ຂ້ານ້ອຍຈະໄປຍົກເອົາເສຍ. ພະເຢຊູຄຣິດຊົງກ່າວກັບນາງວ່າ, ມາຣິອາເອີຍ. ມາຣິອາກໍຕ່າວໜ້າມາທູນພະອົງເປັນພາສາເຮບເຣີວ່າ, ອັບໂບນີ, ແປວ່າ ພະອາຈານເອີຍ. ເຮົາເຫັນວ່າ ໃນເວລາທີ່ຕ່າງຄົນກໍຕ່າງແຍກຍ້າຍກັນໄປນັ້ນ, ມາຣິອາຍັງຢືນຢູ່ທີ່ນັ້ນຢູ່. ມາຣິອາຍັງຢືນຢູ່ທີ່ນັ້ນຢູ່ນະ, ຍັງຢືນຢູ່ຕໍ່ໜ້າອຸໂມງຝັງສົບນັ້ນ ແລະ ຮ້ອງໄຫ້ຢູ່. ແລະ ເຮົາເຫັນວ່າໃນພະຄຳນີ້ໄດ້ບອກໃຫ້ເຫັນກັບສິ່ງທີ່ເກີດຂຶ້ນເນາະ. ນາງຢືນຢູ່ເຮັດຫຍັງ? ແນ່ນອນລະ ນາງອາດຈະໃຊ້ຄວາມຄິດ ແລະ ຊອກຫາເຫດຜົນວ່າ ເປັນຫຍັງເຂົາຈຶ່ງຕ້ອງຢາກໄດ້, ຄັນຄິດທາງຢ່າງໜຶ່ງ ເຂົາຈຶ່ງຕ້ອງຢາກໄດ້ອັນນັ້ນນາ ພະກາຍຂອງພະເຢຊູໄປເນາະ. ຫຼືຢ່າງໜຶ່ງກໍອາດຈະເກີດຂຶ້ນເໝືອນດັ່ງກັບພວກເຮົາທີ່ເກີດຂຶ້ນຕາມພາສາໂລກເນາະ, ຕາມພາສາຄົນທາງໂລກຂອງພວກເຮົາ. ຖ້າມີຜູ້ໃດຜູ້ໜຶ່ງຈາກໄປ, ສູນເສຍຊີວິດ, ພວກເຮົາກໍຈະຢືນງົງ, ເພາະວ່າຄົນນັ້ນເປັນຄົນຮັກແພງ, ພວກເຮົາຈະບໍ່ມີໂອກາດທີ່ຈະໄດ້ເວົ້າລົມກັນອີກຕໍ່ໄປ. ຈະ ະບໍ່ໄດ້ມີໂອກາດທີ່ສົນທະນາກັນອີກຕໍ່ໄປ. ເຮົາເຫັນຈາກອັນນາຂໍ້ພະຄຳພີໃນຕອນໜຶ່ງທີ່ກ່ອນໜ້ານີ້ ກ່ອນຈະເຖິງເລື່ອງນີ້ ເຮົາເຫັນເມື່ອນາງມາຣິຍານັ້ນ ລາວຮັກແພງພະເຢຊູຄຣິດຫຼາຍຂະໜາດໃດ. ກ່ອນໜ້າທີ່ເທດສະການປັດສະຄາຈະເກີດຂຶ້ນນັ້ນ ນາງໄດ້ເຮັດຫຍັງ? ນາງໄດ້ເອົານ້ຳມັນຫອມທີ່ມີລາຄາແພງທີ່ສຸດ ນາງນຳມາແລ້ວຫົດສົງພະບາດ ຫົດສົງຕີນຂອງພະເຢຊູຄຣິດ ແລ້ວໃຊ້ຜົມນັ້ນເຊັດຕີນພະເຢຊູຄຣິດໃຫ້ສະອາດ ໝາຍເຖິງການເທີດທູນຂອງລາວ ລາວຮັກທີ່ສຸດ ເຫັນບໍ່? ແລະ ໃນເວລານີ້ ມາຣິຍາຮ້ອງໄຫ້ ເປັນຫຍັງ? ອາດຈະຍ້ອນຄວາມຮູ້ສຶກ ເພາະວ່າໃນພະຄຳພີບາງຕອນຂອງຕອນບາງບົດນັ້ນໄດ້ບອກວ່າ ເຂົາເຈົ້າພວກຜູ້ຍິງເຫຼົ່ານັ້ນຖືເອົານ້ຳຫອມມາ. ຄັນເຂົາຖືນ້ຳຫອມມາ ເຂົາເຮັດຫຍັງ? ເຂົາຈະຕ້ອງມາຫົດສົງຊຳລະລ້າງພະສົບຂອງພະເຢຊູຄຣິດ ແມ່ນບໍ່? ພີ່ນ້ອງ ເມື່ອບໍ່ເຫັນສົບພະເຢຊູຄຣິດນະ ໃນຄວາມຄິດຂອງຊາວຢິວໃນເວລານັ້ນ ໃນການກະກຽມຊຳລະລ້າງສົບ ແມ່ນສຳຄັນທີ່ສຸດຂອງຄົນຢິວໃນເວລານັ້ນ. ຖ້າເຂົາພາດໂຕນີ້ໄປ ຄືເຂົາບໍ່ໄດ້ເຮັດສິ່ງທີ່ເຂົາຈະຕອບສະໜອງ ຕອບເຂົາ ທີ່ບ້ານເຮົາເອີ້ນວ່າຫຍັງເກາະ ວ່າຄວາມຮູ້ບຸນຄຸນເນາະ ຕອບສະໜອງບຸນຄຸນຂອງພະເຈົ້າ ເຂົາບໍ່ຮູ້ ເຫັນບໍ່? ສະນັ້ນມັນຈຶ່ງເກີດຂຶ້ນ. ສະນັ້ນໃນພະຄຳພີຈຶ່ງບອກກັບເຮົາວ່າ ເມື່ອນາງເບິ່ງເຂົ້າໄປໃນອຸໂມງ ນາງເຫັນທູດສະຫວັນນະ ທັງສອງອົງຫັ້ນ ນັ່ງຢູ່ໃນຕຳແໜ່ງທີ່ຜູ້ໜຶ່ງຢູ່ທາງຫົວ ຜູ້ໜຶ່ງຢູ່ທາງຕີນ. ແລະ ຢູ່ໃນຫັ້ນກໍໄດ້ບອກກັບເຮົາໄວ້ວ່າ ເທວະດາທັງສອງນັ້ນຖາມນາງວ່າ ເຈົ້າຮ້ອງໄຫ້ເຮັດຫຍັງ? ນາງຈຶ່ງຕອບວ່າ ເພາະເຂົາໄດ້ເອົາພະສົບຂອງພະອາຈານຂ້ານ້ອຍອອກໄປ. ທີ່ກຳລັງສະແດງໃຫ້ເຮົາເຫັນວ່າ ການຮ້ອງໄຫ້ຂອງລາວຄືຄວາມຮູ້ສຶກ ການທີ່ວ່າໝົດຄວາມຫວັງ ທີ່ຈະບໍ່ໄດ້ເຫັນອີກຕໍ່ໄປ. ໃນພະກິດຕິຄຸນເຫຼັ້ມອື່ນໆ ບອກວ່າທູດສະຫວັນນັ້ນໄດ້ປະກາດຂ່າວທີ່ຍິ່ງໃຫຍ່ໃຫ້ກັບລາວ ບອກວ່າຫຍັງ? ພະເຢຊູຄຣິດບໍ່ໄດ້ຢູ່ທີ່ນັ້ນແລ້ວ, ພະອົງໄດ້ຟື້ນຄືນພະຊົນຊີວິດແລ້ວ. ຖ້າເຮົາເບິ່ງຢູ່ໃນມັດທາຍບົດທີ 28 ຂໍ້ 6 ເຮົາຈະເຫັນ ຫຼືວ່າມາລະໂກບົດທີ 16 ຂໍ້ 6 ຫຼືວ່າລູກາບົດທີ 24 ຂໍ້ 6 ເຮົາຈະເຫັນທີ່ເພິ່ນເວົ້າເຖິງເລື່ອງນີ້ ມານັ້ນ ອັນນ່າ ເທວະດາບອກກັບອັນນັ້ນ ມາຣິຍາເຮົານີ້ ພະເຢຊູຄຣິດບໍ່ໄດ້ຢູ່ທີ່ນີ້, ພະເຢຊູຄຣິດຊົງຟື້ນຄືນພະຊົນແລ້ວ, ພະເຢຊູຄຣິດບໍ່ໄດ້ຢູ່ໃນອຸໂມງອີກຕໍ່ໄປ. ຄຳປະກາດນີ້ມັນກາຍເປັນຂ່າວສານທີ່ສຳຄັນສຳລັບຄຣິສຕະຈັກ. ດັ່ງນັ້ນ ຂ່າວສານໂຕນີ້ມັນຈຶ່ງຖືກແຜ່ໄປທົ່ວໂລກ ໃນທ່າມກາງຜູ້ເຊື່ອໃນທຸກຍຸກທຸກສະໄໝ. ພະເຢຊູຄຣິດເປັນຄືນມາຢ່າງແທ້ຈິງ. ໃນການປາກົດຕົວຂອງທູດສະຫວັນ, ມາຣິຍາໄດ້ສັງເກດວ່າມີຄົນໜຶ່ງ ເມື່ອເຫັນໂຕນັ້ນ ລາວໄດ້ຫຼົບ. ມີຄົນມາບໍ່? ໄດ້ສັງເກດວ່າມີຄົນໜຶ່ງຢືນຢູ່ທາງຫຼັງຂອງນາງ, ນາງຈຶ່ງຫັນມາ. ຜູ້ທີ່ຢືນຢູ່ທາງຫຼັງຫັ້ນແມ່ນໃຜ? ແມ່ນພະເຢຊູຄຣິດ. ແຕ່ນາງບໍ່ໄດ້ຮູ້ວ່າແມ່ນພະເຢຊູຄຣິດ. ແຕ່ນາງບໍ່ໄດ້ຮູ້ວ່າແມ່ນພະເຢຊູຄຣິດເນາະ. ສະບາຍດີນະ. ພະເຢຊູຄຣິດໄດ້ຖາມຄຳຖາມອັນດຽວກັນກັບເທວະດາໄດ້ຖາມລາວວ່າ ເປັນຫຍັງນາງຈຶ່ງຮ້ອງໄຫ້? ແຕ່ໃນເທື່ອນີ້ ພະເຢຊູຄຣິດໄດ້ເພີ່ມຄຳຖາມຕື່ມຂຶ້ນໄປວ່າ ຜູ້ທີ່ເຈົ້າກຳລັງຊອກຫານັ້ນແມ່ນໃຜ? ຊອກຫາໃຜ? ນາງຄິດແມ່ນວ່ານາງ ເມື່ອໄດ້ຍິນຄຳຖາມຕົວນັ້ນ ເພາະວ່າລາວບໍ່ໄດ້ຮູ້ຈັກວ່າ ຜູ້ທີ່ຢືນຢູ່ທາງຫຼັງກຳລັງເວົ້າກັບລາວນັ້ນແມ່ນອົງພະເຢຊູຄຣິດ. ລາວຄິດວ່າຜູ້ທີ່ເວົ້ານັ້ນແມ່ນຄົນສວນ. ລາວຈຶ່ງບອກວ່າ ຖ້າເຈົ້າເອົາສົບຂອງພະເຢຊູຄຣິດນັ້ນໄປໄວ້ທີ່ໃດ ບອກຂ້ອຍ, ຂ້ອຍຊິໄປເອົາ. ລາວວ່າ ຂ້ອຍຊິໄປເອົາມາ. ກໍຄືແບບດຽວກັບຄວາມໝາຍຂອງວ່າ ຂ້ອຍຊິບໍ່ບອກໃຜດອກໃນການທຳຜິດຂອງເຈົ້າ, ເຮັດຄວາມຜິດຂອງເຈົ້ານັ້ນ ທີ່ຈະເອົາສົບໄປເຊື່ອງໄວ້ນັ້ນ. ແຕ່ຈາກນັ້ນສິ່ງໜຶ່ງທີ່ມັນເກີດຂຶ້ນຄືວ່າ ພະເຢຊູຄຣິດໄດ້ເອີ້ນຊື່ຂອງມາລິຍາ, ມາລິຍາ, ມາລິຍາ. ພີ່ນ້ອງທີ່ຮັກ, ຢູ່ໃນບ່ອນນີ້ຢາກໃຫ້ເຮົາ ໃນຖານະທີ່ເປັນຄຣິສຕຽນ ໃຫ້ເຮົາຮູ້ຈັກຄຸ້ນເຄີຍກັບສຽງຂອງພະເຢຊູຄຣິດທີ່ເອີ້ນພວກເຮົາ. ຖ້າຫາກວ່າເຮົາບໍ່ຮູ້ຈັກສຽງຂອງພະເຢຊູຄຣິດເໝືອນດັ່ງມາລິຍາ, ມາລິຍາ, ເຮົາເຫັນວ່າໃນບ່ອນນີ້ ມາລິຍາກັບພະເຢຊູຄຣິດມີຄວາມສຳພັນກັນເລິກເຊິ່ງດີ. ລາວຮັກພະເຢຊູຄຣິດ, ລາວເຮັດຫຍັງ? ລາວເອົານ້ຳຫອມທີ່ລາຄາແພງທີ່ສຸດມາລ້າງຕີນພະເຢຊູຄຣິດ. ເມື່ອພະເຢຊູຄຣິດຈາກໄປໃນເວລານັ້ນ ທີ່ເຫັນວ່າພະເຢຊູຄຣິດໄປທຳລາຊະກິດຂອງພະອົງໃນການຕາຍຖືກໄມ້ກາງແຂນ, ລາວບໍ່ນັ້ນ. ແຕ່ນີ້ເມື່ອພະເຢຊູຄຣິດກັບມາ, ພະເຢຊູຄຣິດຮ້ອງລາວ, ມາລິຍາ, ມາລິຍາ. ລາວໄດ້ຍິນສຽງໂຕນີ້ ທີ່ພະເຢຊູຄຣິດ, ເພາະວ່າມາລິຍາເຄີຍໄດ້ຍິນສຽງພະເຢຊູຄຣິດເອີ້ນມາກ່ອນ. ພີ່ນ້ອງທີ່ຮັກ, ເຮົາສາມາດຍິນສຽງຂອງພະເຢຊູຄຣິດໄດ້ຕະຫຼອດເວລາ. ຈາກສິ່ງໃດ? ໜຶ່ງ, ການອະທິຖານຂອງພວກເຮົາ. ຖ້າເຮົາໃສ່ໃຈໃນການອະທິຖານຕໍ່ພະເຈົ້າ, ຕໍ່ພະເຢຊູຄຣິດ, ເຮົາຈະໄດ້ຮັບສິ່ງນັ້ນ. ເຮົາຈະໄດ້ຍິນສຽງພະອົງຕອບຮັບຄຳອະທິຖານຂອງພວກເຮົາ. ແລະ ອັນທີສອງ, ສິ່ງທີ່ສຳຄັນທີ່ສຸດກໍຄືພະວັດຈະນະຂອງພະອົງ. ຖ້າຂາດຈາກພະວັດຈະນະຂອງພະອົງ, ເຮົາບໍ່ໃສ່ໃຈໃນພະວັດຈະນະຂອງພະເຈົ້າແລ້ວ, ເຮົາບໍ່ອ່ານ ຫຼື ສົນໃຈໃນສິ່ງໃດສິ່ງໜຶ່ງ, ເມື່ອເກີດບັນຫາທີ່ເກີດຂຶ້ນກັບເຮົາ, ເຮົາຈະບໍ່ໄດ້ຍິນສຽງເຕືອນຈາກພະຄຳພີ. ສະນັ້ນກໍຄືເຮົາບໍ່ໄດ້ຍິນສຽງເອີ້ນຈາກພະເຈົ້າ. ເຫັນບໍ່? ມາລິຍາໄດ້ຍິນສຽງນັ້ນ, ລາວຄຸ້ນເຄີຍສຽງນັ້ນ, ລາວຈຶ່ງຫັນກັບຄືນໄປ ແລະ ຮ້ອງໃສ່ກັບອັນພະເຢຊູຄຣິດວ່າ, ເປັນພາສາເຮບເຣີວ່າ ຣັບໂບນີ ທີ່ແປວ່າ ໂອ້ ພະອາຈານເອີຍ, ພະອາຈານໄປຢູ່ໃສມາ? ຫຼື ນີ້ແມ່ນພະຜູ້ເປັນເຈົ້າຂອງຂ້ານ້ອຍ. ໃນເວລານີ້ເຮົາເຫັນຫຍັງທີ່ເກີດຂຶ້ນ? ຖ້າເຮົາໄດ້ຍິນສຽງຂອງພະເຈົ້າທີ່ເອີ້ນເຮົານະ, ຄວາມໂສກເສົ້າ ຫຼືວ່າອັນບັນຫາໃນຕ່າງໆຂອງເຮົານັ້ນ ມັນຈະສູນຫາຍໄປຄືກັບມາລິຍາ. ຄວາມໂສກເສົ້າເສຍໃຈຂອງລາວກ່ຽວກັບສິ່ງທີ່ເກີດຂຶ້ນນັ້ນ ມັນໄດ້ສູນຫາຍໄປ, ມັນໄດ້ຫັນມາເປັນຄວາມສຸກ. ມັນເປັນເຮັດໃຫ້ລາວຢາກໂອດ, ຢາກໂດດເຂົ້າໄປກອດອັນນັ້ນນະ ພະເຢຊູຄຣິດໂລດແຫຼະ. ແລະ ຄວາມສຸກອັນນີ້ທີ່ເຫັນນີ້ ແລະ ຮູ້ວ່າພະເຢຊູຍັງຊົງພະຊົນຢູ່. ທຸກສິ່ງທີ່ພະອົງສັນຍາໄວ້ນັ້ນເປັນຈິງ. ພະເຢຊູເປັນຄວາມຈິງ. ພະເຢຊູຄຣິດເປັນພະຄຣິດທີ່ຟື້ນຄືນພະຊົນ ແລະ ພະເຢຊູຄຣິດເປັນພະບຸດຂອງພະເຈົ້າທີ່ແທ້ຈິງ. ນີ້ເປັນການຢືນຢັນໝາຍສຳຄັນອັນທີ່ຍິ່ງໃຫຍ່ ແລະ ສູງສຸດຂອງຄຣິສຕຽນ ຄືການຟື້ນຄືນພະຊົນຂອງພະອົງ. ແລະ ນີ້ແມ່ນໝາຍສຳຄັນທີ່ພະເຢຊູຄຣິດມອບໃຫ້ແກ່ຄຣິສຕະຈັກ. ມອບໃຫ້ແກ່ຄຣິສຕຽນຕະຫຼອດປະຫວັດຕິສາດທີ່ຜ່ານມາ. ພະເຢຊູຄຣິດໄດ້ແບ່ງປັນຢ່າງນີ້ຕະຫຼອດ, ໄດ້ແບ່ງປັນໃຫ້ເຮົາເຫັນເຖິງການຮັບໃຊ້ຂອງພະອົງໃນໂລກນີ້. ໂຢຮັນ ບົດທີ 20 ຂໍ້ທີ 17 ຫາ 18 ຂໍ້ສຸດທ້າຍເນາະ. ພະເຢຊູຊົງກ່າວກັບມາລິຍາວ່າ, ຢ່າຊູນ່ວງດຶງເຮົາ, ເພາະເຮົາຍັງບໍ່ທັນໄດ້ຂຶ້ນໄປຫາພະບິດາຂອງເຮົາ. ແຕ່ຈົ່ງໄປຫາພີ່ນ້ອງຂອງເຮົາ ແລະ ບອກເຂົາວ່າ, ເຮົາຈະຂຶ້ນເມືອຫາພະບິດາຂອງເຮົາ ແລະ ພະບິດາຂອງພວກທ່ານ, ຈະເມືອຫາພະເຈົ້າຂອງເຮົາ ແລະ ພະເຈົ້າຂອງພວກທ່ານ. ນາງມາລິຍາ ໄທມັກດາລາ ຈຶ່ງໄປບອກຂ່າວນີ້ແກ່ພວກສາວົກ, ຂ້ານ້ອຍເຫັນອົງພະຜູ້ເປັນເຈົ້າແລ້ວ ແລະ ໄດ້ບອກເຂົາວ່າ ພະອົງໄດ້ກ່າວຄຳເຫຼົ່ານີ້ແກ່ຕົນ. ພີ່ນ້ອງ, ເບື້ອງຕົ້ນມາຣິຍາຄິດວ່າຜູ້ທີ່ເວົ້າກັບລາວນັ້ນເປັນຄົນສວນ, ແຕ່ວ່າເມື່ອໄດ້ຍິນສຽງຂອງພະເຢຊູຄຣິດເອີ້ນ, ລາວຈຶ່ງເຫັນວ່າຜູ້ທີ່ເອີ້ນລາວນັ້ນແມ່ນພະເຢຊູຄຣິດ, ບໍ່ແມ່ນຄົນສວນ. ນາງຈຶ່ງດີໃຈ ທັງເອື້ອມມືທີ່ຈະໄປກອດພະເຢຊູຄຣິດດ້ວຍຄວາມສຸກໃຈຂອງລາວ. ແຕ່ວ່າເຮົາເຫັນສິ່ງໜຶ່ງທີ່ໃນຫັ້ນ ພະເຢຊູຄຣິດບອກກັບນາງວ່າ, ນາງເອີຍ, ຢ່າຖ່ວງດຶງເຮົາເຖາະ, ຢ່າຖ່ວງດຶງເຮົາໄວ້. ຢາກໃຫ້ພີ່ນ້ອງເຂົ້າໃຈໃນຄວາມໝາຍຄຳເວົ້າຕົວນີ້, ບໍ່ໄດ້ໝາຍຄວາມວ່າພະເຢຊູຄຣິດປະຕິເສດ, ປະຕິເສດໃນຄວາມຮູ້ສຶກຂອງມາຣິຍາທີ່ບໍ່ໃຫ້ແຕະຕ້ອງພະອົງ. ແທນທີ່ຈະເປັນດັ່ງນັ້ນ, ພະເຢຊູຄຣິດກຳລັງຈະສະແດງໃຫ້ເຫັນ ໄດ້ຫັນເຫທິດທາງຂອງນາງ, ໄດ້ຫັນເຫທິດທາງຂອງນາງໃຫ້ໄປຢູ່ໃນຈຸດປະສົງຂອງພະເຢຊູຄຣິດເນາະ. ຈຸດປະສົງທີ່ສຳຄັນທີ່ຍິ່ງໃຫຍ່ຂອງພະເຢຊູຄຣິດຫຍັງ? ຄືຢາກໃຫ້ມາຣິຍາໄປບອກກັບສິ່ງເຫຼົ່ານີ້, ໄປບອກກັບສາວົກຂອງພະເຢຊູຄຣິດເອງ. ບອກເລື່ອງທີ່ເປັນທີ່ສຳຄັນທີ່ຍິ່ງໃຫຍ່ນີ້. ສະນັ້ນ ເຮົາເຫັນວ່າ ຄົນທີ່ເຫັນພະເຢຊູຄຣິດທຳອິດເປັນມາຣິຍາໄທມັກດາລາ ແລະກໍຜູ້ທີ່ສົ່ງຂ່າວຄົນທຳອິດທີ່ພະເຢຊູຄຣິດສົ່ງໄປ ເມື່ອເວລາພະເຢຊູຄຣິດຟື້ນຄືນພະຊົນມາ ຄືມາຣິຍາທີ່ໄປບອກຂ່າວດີໃຫ້ກັບພວກອັກຄະສາວົກ ໃຫ້ຮູ້ວ່າພະອົງຊົງເປັນຄືນມາແລ້ວ. ສະນັ້ນພີ່ນ້ອງ ໃຫ້ເຮົາສັງເກດເບິ່ງກັບສິ່ງທີ່ນາງມາຣີໄດ້ຕອບສະໜອງ. ມາຣີເຮັດຫຍັງ? ມາຣີໄດ້ປະກາດການຟື້ນຄືນຊີວິດຂອງພະເຢຊູຄຣິດຕໍ່ພວກສາວົກ. ເມື່ອມາຣີໄດ້ຮັບຄຳສັ່ງຈາກພະເຢຊູຄຣິດໃຫ້ໄປບອກເຫຼົ່າອັກຄະສາວົກ, ມາຣິຍາບໍ່ໄດ້ລໍຖ້າວ່າ ໂອ້ ເອົາໂອກາດໜ້າສາກ່ອນຈຶ່ງຊິແລ່ນ ຈຶ່ງຊິໄປບອກ, ມີໂອກາດເໝາະສົມສາກ່ອນຈຶ່ງຊິໄປບອກ, ແຕ່ລາວໄປໃນທັນທີ ໃນທີ່ພະເຢຊູຄຣິດບອກລາວນັ້ນ ໄປບອກຂ່າວດີໃຫ້ກັບເຂົາເຈົ້າ. ອັນທີສອງ, ມາຣີໄດ້ບອກຂໍ້ຄວາມງ່າຍໆໃຫ້ກັບເຂົາເຈົ້າ, ໃຫ້ກັບພວກອັກຄະສາວົກວ່າແນວໃດ? ຂ້ານ້ອຍໄດ້ເຫັນພະເຢຊູຄຣິດແລ້ວ. ພີ່ນ້ອງທີ່ຮັກ, ພວກເຮົາມີຂໍ້ຄວາມງ່າຍໆທີ່ຈະບອກກັບຄົນອື່ນວ່າ ເຮົາພົບພະເຢຊູຄຣິດແລ້ວ, ເຮົາມີຄວາມຫວັງແລ້ວ. ຄວາມຫວັງຂອງພວກເຮົາໃນອົງພະເຢຊູຄຣິດ. ງ່າຍໆ, ນາງມາຣີປະກາດ. ມັນເປັນຂ່າວງ່າຍໆ, ແຕ່ວ່າມັນເປັນຂ່າວທີ່ຍິ່ງໃຫຍ່ ແລະ ເປັນຫຼັກຖານທີ່ສຸດຍອດທີ່ພວກເຮົາຈະປະກາດ. ຂະນະທີ່ບາງຄົນສົງໄສຂ່າວປະເສີດຂອງນາງ ແລະ ຕ້ອງການຫຼັກຖານ, ພວກເຮົາເຫັນວ່າຂໍ້ຄວາມອັນດຽວກັນນີ້ເປັນຄວາມຈິງໃນທຸກມື້ນີ້, ໃນທຸກມື້ນີ້ວ່າພະເຢຊູຄຣິດຟື້ນຄືນພະຊົນແລ້ວ, ພະເຢຊູຄຣິດຊົງມີຊີວິດຢູ່, ພະເຢຊູຄຣິດຢູ່ທ່າມກາງຜູ້ທີ່ເຊື່ອໃນທຸກວັນນີ້. ໝາຍຄວາມວ່າຈັ່ງໃດ? ຢູ່ທ່າມກາງຜູ້ທີ່ເຊື່ອ. ແຕ່ສຳລັບຜູ້ທີ່ບໍ່ເຊື່ອນັ້ນ ເຂົາບໍ່ມີພະເຢຊູຄຣິດ. ສະນັ້ນ ທີ່ເຂົາຈະມອງເຫັນເຖິງວ່າ ອັນໃດທີ່ເຂົາເຮັດເປັນການຖວາຍກຽດແດ່ພະເຈົ້າ ຫຼື ອັນໃດທີ່ເຂົາເຮັດມັນບໍ່ເປັນການຖວາຍກຽດແດ່ພະເຈົ້າ, ເຂົາບໍ່ຮູ້. ເຂົາເຮັດໄປຕາມພາລະຈິດໃຈຂອງເຂົາເຈົ້າ. ອັນທີສາມ, ມາຣິຍາບໍ່ໄດ້ຕື່ມ, ບໍ່ໄດ້ເອົາຂໍ້ຄວາມມາຕື່ມ ຫຼືຕັດຂໍ້ຄວາມອອກຈາກພະເຢຊູຄຣິດ ທີ່ພະເຢຊູຄຣິດບອກລາວ. ບອກພວກເຂົາໃນສິ່ງທີ່ເຮົາເວົ້າກັບນາງ. ພະເຢຊູຄຣິດບອກ, ຂໍໂທດ, ມາຣິຍາໄປບອກຄຳເວົ້າທີ່ພະເຢຊູຄຣິດບອກ, ໄປບອກກັບເຂົາວ່າ ພະເຢຊູຄຣິດຍັງຊົງພະຊົນຢູ່. ພີ່ນ້ອງ, ການປະກາດຂອງພວກເຮົາບໍ່ຈຳເປັນທີ່ຈະເພີ່ມເຕີມ ທີ່ຍົວະເຍົ້າໃຫ້ຄົນອື່ນມາຫາ, ແຕ່ເຮົາເວົ້າດ້ວຍຄວາມສັດຈິງ ຕາມທີ່ພະຄຳໄດ້ບອກກັບເຮົາວ່າ ເຮົາເຫັນພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ. ພະເຢຊູຄຣິດໄດ້ສະຫຼະພະຊົນຂອງພະອົງ ຕາຍເທິງໄມ້ກາງເຂນ ເພື່ອໄຖ່ແທນທຸກຄົນ, ບໍ່ແມ່ນເຮົາຜູ້ດຽວ, ທຸກຄົນທີ່ຢູ່ໃນໂລກນີ້. ແຕ່ວ່າຢູ່ໃນພະຄຳພີກໍບອກຄືກັນ, ຖ້າຜູ້ໃດໄວ້ວາງໃຈໃນອົງພະເຢຊູຄຣິດ, ຜູ້ນັ້ນຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ. ເຫັນບໍ່? ເຮົາບໍ່ມີສິ່ງອື່ນທີ່ເພີ່ມເຕີມ, ແຕ່ວ່າຜົນປະໂຫຍດທັງໝົດທີ່ທຸກຄົນຈະໄດ້ຮັບນັ້ນ ຈາກການຟື້ນຄືນພະຊົນຂອງພະເຢຊູຄຣິດ ກໍຄືຜູ້ທີ່ຕັດໃຈ, ຜູ້ທີ່ຍອມຈຳນົນ ວາງໃຈເຊື່ອໃນອົງພະເຢຊູຄຣິດວ່າ ພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ ແລ້ວເຂົາກໍຈະໄດ້ຮັບ. ເປັນຂ່າວປະເສີດທີ່ງ່າຍໆເນາະ. ເຮົາເບິ່ງຄຳງ່າຍໆທີ່ພະກິດຕິຄຸນໄດ້ຊີ້ໃຫ້ເຮົາເຫັນຄວາມຈິງໃນຂ່າວປະເສີດ. ພະເຈົ້າໄດ້ສ້າງໂລກນີ້ສົມບູນແບບ. ຢູ່ໃນຫັ້ນເຮົາເຫັນແນວໃດ? ພະເຈົ້າສ້າງໂລກສົມບູນແບບ, ເຮົາກໍໄດ້ຮຽນມາ. ເຮົາເຫັນວ່າພະເຈົ້າສ້າງໃຫ້ມີຜູ້ຊາຍກັບຜູ້ຍິງ. ຕະຫຼອດເວລາຜູ້ຊາຍກັບຜູ້ຍິງຄົນນັ້ນ ເຂົາມີສາຍສຳພັນອັນດີກັບພະເຈົ້າຢູ່ໃນສວນເອເດນ. ພະເຈົ້າສັ່ງແຕ່ຄຳດຽວຂອງເຂົາ, ບອກກັບເຂົາວ່າ ເຮັດຫຍັງ? ຢ່າກິນຈາກໝາກໄມ້ ຈາກຕົ້ນທີ່ຮູ້ດີ ແລະ ຮູ້ຊົ່ວ. ຖ້າເຮົາເບິ່ງຢູ່ໃນປະຖົມມະການ ເຮົາຈະເຫັນ ໃນກ່ອນໜ້າທີ່ເຂົາບໍ່ທັນໄດ້ກິນນະ ເຂົາເປັນຫຍັງ? ເຂົາໄດ້ຮັບການພົວພັນກັບພະເຈົ້າ. ພະເຈົ້າມາຫາເຂົາທຸກແລງ. ແຕ່ເມື່ອເວລາເຂົາຖືກລໍ້ລວງ ແລະ ເຂົາເລືອກ, ອັນນີ້ອັນໜຶ່ງທີ່ສຳຄັນນຳຊີວິດຂອງພວກເຮົາ ທີ່ເຮົາເວົ້າຕະຫຼອດເວລາ ທີ່ເຮົາຈະໄດ້ຮັບຜົນປະໂຫຍດຈາກອັນພະວະຈະນະຂອງພະເຈົ້າ ຫຼື ໄດ້ຮັບຜົນປະໂຫຍດຈາກການຟື້ນຄືນຂອງພະເຢຊູຄຣິດ ຫຼື ໄດ້ຮັບຜົນປະໂຫຍດຈາກໄມ້ກາງເຂນຂອງພະເຢຊູຄຣິດກໍໄດ້, ເວົ້າຢ່າງນີ້ກໍໄດ້ ຄືເຮົາຕັດສິນໃຈເລືອກເອົາເອງ, ເລືອກດ້ວຍຕົວເຮົາເອງ, ບໍ່ແມ່ນຄົນອື່ນເລືອກ. ສະນັ້ນ ຄຳປະກາດຂອງຂ້ານ້ອຍບໍ່ໄດ້ຍຸຍົງ ຫຼື ບໍ່ໄດ້ຍຸເຍົ້າໃຫ້ມາ, ແຕ່ເວົ້າຄວາມຈິງໃຫ້ເຂົ້າໃຈວ່າ ຖ້າພີ່ນ້ອງຕ້ອງການ ແລະ ປາດຖະໜາທີ່ຢາກຈະໄດ້ຊີວິດອັນນີ້, ພີ່ນ້ອງຈະຕ້ອງໄດ້ເລືອກດ້ວຍຕົວເອງ. ຖ້າພີ່ນ້ອງບໍ່ຕັດສິນໃຈຍ່າງເຂົ້າມາ, ພີ່ນ້ອງຈະບໍ່ໄດ້ເຂົ້າໃຈເຖິງເລື່ອງຂອງພະເຢຊູຄຣິດ. ຢູ່ໃນນີ້ຄືກັນ, ເຮົາເຫັນ ເມື່ອມະນຸດທີ່ພະເຈົ້າສ້າງຂຶ້ນໄດ້ຫັ້ນ ຖືກການລໍ້ລວງດ້ວຍການເລືອກຂອງເຂົາເອງ, ດ້ວຍການຕັດສິນໃຈຂອງເຂົາເອງ, ເຊື່ອຟັງຂອງຄຳຊາຕານຫຼາຍກວ່າຂອງພະເຈົ້ານັ້ນ. ເຂົາເຮັດຫຍັງ? ເຂົາກິນໝາກໄມ້. ແລະ ໝາກໄມ້ນັ້ນ ເຮົາເຫັນວ່າພະເຈົ້າໄດ້ສັ່ງໄວ້ແລ້ວຮຽບຮ້ອຍວ່າ ຫ້າມເດັດຂາດ ຢ່າກິນໝາກໄມ້ຈາກຕົ້ນນີ້. ແຕ່ເຂົາເຮັດ, ເຂົາກິນເອງ. ການກະທຳອັນນີ້ ມັນນຳເອົາຄວາມບາບເຂົ້າມາສູ່ໃນໂລກນີ້. ບາງຄັ້ງເຮົາກໍຢາກໂທດເດ້ເນາະ. ຄັນຖ້າວ່າສອງຄົນນັ້ນບໍ່ເຮັດຜິດ, ພວກເຮົາຄືຊິບໍ່ມີຄວາມບາບ, ຄືຊິບໍ່ອັນນັ້ນນະ, ບໍ່ລຳບາກ, ບໍ່ຫຍຸ້ງຍາກປານນີ້. ອາຈານຊໍກໍຄືຊິບໍ່ຫຍຸ້ງຍາກ ທີ່ຢາກໃຫ້ຄົນເຂົ້າໃຈເລື່ອງພະເຢຊູຄຣິດ. ບໍ່ຕ້ອງອ່ານພະຄຳພີ, ບໍ່ຕ້ອງເຮັດອີ່ຫຍັງ, ບໍ່ຕ້ອງສົນໃຈສິ່ງໃດໝົດ. ໄປການມາເຮືອນ ກິນເຂົ້າ ນອນ ໄປປູກຜັກ ພໍສະບາຍບໍ່ອາຈານ? ແຕ່ນີ້ ເຫັນບໍ່? ເມື່ອສອງຄົນໄດ້ເຮັດບາບມາແລ້ວ, ຜູ້ຂ້າກໍໄດ້ມາຢືນເວົ້າແບບໆຢູ່ໃນນີ້. ຜູ້ຂ້າບໍ່ຮູ້ບໍ່ວ່າຄົນອື່ນຊັງ? ຮູ້. ບໍ່ຖືກໃຈ. ເວົ້າຄວາມຈິງນະ, ບໍ່ແມ່ນບໍ່ຮູ້. ເປັນຫຍັງຈຶ່ງເວົ້າ? ຍ້ອນຄວາມຮັກຂອງພະເຢຊູຄຣິດທີ່ຢູ່ໃນຈິດໃຈນີ້, ຢາກໃຫ້ພີ່ນ້ອງໄດ້ຮັບສິ່ງເຫຼົ່ານີ້, ຢາກໃຫ້ຈິດວິນຍານຂອງພີ່ນ້ອງ, ວຽງສະຫວັນເຫັນບໍ່ຈິດວິນຍານຂອງເຂົາໄປ? ບໍ່ເຫັນ, ແຕ່ເຫັນໃນພະຄຳພີ, ພະຄຳພີບອກວ່າມັນທຸກ. ໃນພະຄຳພີຍັງບໍ່ໄດ້ເວົ້າເຖິງນະລົກ, ບອກແຕ່ວ່າໃນທີ່ນັ້ນ ມັນເປັນການທຸກທໍລະມານ, ຮ້ອງໄຫ້, ກັດຂ້ຽວຂ້ຽວຟັນ. ສະນັ້ນ ເຮົາເຫັນບໍ່ ສາສະໜາອື່ນໆ ຢາກໃຫ້ຄົນທີ່ຕາຍໄປແລ້ວນັ້ນໄດ້ຮັບຄວາມສຸກ, ຈຶ່ງເຮັດສິ່ງອັນຕ່າງໆນານາໄປໃຫ້. ເຂົາຊິຮັບໄດ້ບໍ່? ເພາະຫຍັງ? ເພາະເຂົາເລືອກແລ້ວ ເຂົາຈະບໍ່ໄດ້ຮັບ. ເຮົາເລືອກແຕ່ໃນຕອນເຮົາທີ່ຍັງມີນີ້. ສະນັ້ນ ພີ່ນ້ອງ ໃຫ້ເຮົາຕັດສິນໃຈທີ່ຈະເລືອກເນາະ, ທີ່ຈະເລືອກເນາະ. ຢ່າເຮັດຫຍັງນີ້ນະ. ສອງຄົນນີ້ເຮັດຫຍັງ ມັນເກີດຂຶ້ນ ນຳຄວາມບາບເຂົ້າມາສູ່ໂລກ ແລ້ວເຮັດໃຫ້ສາຍສຳພັນຂອງມະນຸດ. ອັນນີ້ເຮົາຕ້ອງເຂົ້າໃຈ ຄຳວ່າສາຍສຳພັນຂອງມະນຸດ ບໍ່ແມ່ນແຕ່ມະນຸດສອງຄົນນີ້, ແມ່ນທຸກຄົນທີ່ເກີດຂຶ້ນມາໃນເຊື້ອສາຍຂອງຄວາມບາບ, ເກີດຂຶ້ນມາຈາກຜູ້ຊາຍ ນັ້ນແມ່ນມີຄວາມບາບສືບເຊື້ອສາຍມາ, ເຮັດໃຫ້ຄວາມພົວພັນອັນນີ້, ເຮັດໃຫ້ສັນຕິສຸກທີ່ເຮົາມີກັບພະເຈົ້ານັ້ນ ມັນແຕກຫັກ, ມັນແຕກຫັກ, ຖືກທຳລາຍ. ເຫັນບໍ່? ເຮົາເຫັນວ່າຕັ້ງແຕ່ນັ້ນມາ ມະນຸດພະຍາຍາມຫຼາຍຢ່າງ, ນີ້ກໍສິ່ງສຳຄັນ, ຫຼາຍຢ່າງເຮັດໃຫ້ພະເຈົ້າພໍພະໄທເພື່ອຈະໄດ້ຮັບຄວາມລອດ. ເຮົາມາລອງຈິນຕະນາການ ແລະ ຄິດເບິ່ງ, ຂໍໂທດໂຕນີ້ກ່ອນຈະເວົ້າ, ເຮົາເປັນຄົນລາວຢູ່ໃນສາສະໜາພຸດ, ເຮົາທຳບຸນ, ເຮົາເຮັດກອງນັ້ນກອງນີ້ ເພື່ອຫຍັງ? ເຮົາໄດ້ຍິນເລື້ອຍໆ ທີ່ຫຼາຍຄົນເວົ້າ ເພື່ອສ້າງບຸນບາລະມີ. ຄຳວ່າສ້າງບຸນບາລະມີຕົວນັ້ນເຮັດຫຍັງ? ຄືຕ້ອງການຢາກໃຫ້ພະເຈົ້ານັ້ນເຫັນຄວາມດີຂອງເຮົາ. ແຕ່ເຮົາໄດ້ຕະຫຼອດບໍ່? ບໍ່. ຄົນທີ່ໄດ້ຄວາມດີ ຫຼືວ່າໄດ້ສັນຕິສຸກຈາກພະເຈົ້າ, ໄດ້ຄວາມຊອບທຳຈາກພະເຈົ້າ, ມີແຕ່ຜູ້ທີ່ໄວ້ວາງໃຈໃນພະເຢຊູຄຣິດເທົ່ານັ້ນ, ເພາະຄວາມຊອບທຳເຫຼົ່ານັ້ນແມ່ນມາຈາກພະເຈົ້າ. ດ້ວຍວ່າພະເຈົ້າເບິ່ງເຮົາທີ່ເປັນມະນຸດນີ້, ທຸກວັນນີ້ເຮົາເຮັດຫຼາຍສິ່ງຫຼາຍຢ່າງຜິດ, ແຕ່ພະເຈົ້າໄດ້ເຫັນຄວາມຊອບທຳຂອງພະເຢຊູຄຣິດທີ່ປົກຄຸມຢູ່ໃນເຮົາ. ພະເຈົ້າມອງເຫັນເຮົາ, ເຫັນພະເຢຊູຄຣິດ, ເຫັນເຮົາເປັນຜູ້ຊອບທຳ. ສະນັ້ນ ຄວາມຊອບທຳນັ້ນຈຶ່ງມາໂດຍບໍ່ແມ່ນການປະຕິບັດຂອງເຮົາ, ແມ່ນເຮົາວາງໃຈໃນພະເຢຊູຄຣິດເທົ່ານັ້ນ. ເຫັນບໍ່? ຢູ່ໃນນີ້ຈຶ່ງບອກກັບພວກເຮົາວ່າ ພະເຢຊູຄຣິດ, ມະນຸດໄດ້ພະຍາຍາມເຮັດຫຼາຍຢ່າງເພື່ອໃຫ້ພະເຈົ້າເຫັນໃຈ. ສາສະໜາຕ່າງໆທີ່ປະຕິບັດ, ບາງສາສະໜາຄືຊີເປືອຍ ຫຼືບາງສາສະໜາກໍຄືຕ້ອງນອນຢູ່ເທິງແທ້ງນ້ຳ ທໍລະມານຮ່າງກາຍນີ້, ເພາະວ່າຮ່າງກາຍນີ້ເປັນຄວາມບາບ, ແຕ່ຕ້ອງການຢາກໃຫ້ຈິດວິນຍານນັ້ນໄປສູ່ສັນຕິສຸກຂອງພະເຈົ້າ. ແຕ່ໃນທາງຂອງພະເຈົ້າໄດ້ເຮັດຫຍັງ? ພະເຈົ້າຕ້ອງການໃຫ້ມະນຸດໄດ້ຮັບຊີວິດນິລັນດອນ ແລະ ຊີວິດນິລັນດອນອັນນີ້ບໍ່ໄດ້ເກີດຂຶ້ນຍ້ອນວ່າເວລາທີ່ຍາມໃດກໍຕາມມະນຸດຕ້ອງຕາຍ, ແຕ່ມັນເກີດຂຶ້ນໃນເວລາທີ່ມະນຸດຍັງມີຊີວິດຢູ່. ເມື່ອມະນຸດຄົນນັ້ນຕ້ອນຮັບເອົາພະເຢຊູຄຣິດເຂົ້າມາສູ່ຊີວິດແລ້ວ, ນັ້ນ ເວລານັ້ນເອງທີ່ເຂົາຂຶ້ນຈາກການຮັບບັບຕິສະມາ, ເຂົາໄດ້ຮັບພະວິນຍານບໍລິສຸດ, ເຂົາໄດ້ຮັບຊີວິດນິລັນດອນຈາກພະເຈົ້າ. ເຫັນບໍ່? ສະນັ້ນເຮົາເຫັນພະເຈົ້າມີແຜນການທີ່ຍິ່ງໃຫຍ່ ແລະ ພະອົງໄດ້ໃຫ້ສັນຍາກັບຜູ້ທີ່ວາງໃຈໃນພະອົງນັ້ນໄດ້ຮັບຄວາມລອດ ຖ້າເຂົາຕອບສະໜອງເນາະ. ພະເຈົ້າເຂົ້າມາໃນໂລກນີ້, ພະບຸດຂອງພະເຈົ້າທີ່ມາບັງເກີດຢູ່ນຳຍິງພົມມະຈາລີ ຜູ້ຍິງບໍລິສຸດ, ບັງເກີດໃນເນື້ອໜັງຂອງມະນຸດ, ດຳລົງຊີວິດຢ່າງສົມບູນແບບຢູ່ໃນຊີວິດຂອງມະນຸດ, ບໍ່ມີຄວາມຜິດບາບ. ຖ້າພະເຢຊູຄຣິດມີບາບ, ພະເຢຊູຄຣິດບໍ່ສາມາດທີ່ຈະໄປຕາຍເທິງໄມ້ກາງເຂນໄຖ່ພວກເຮົາໄດ້. ຄົນທີ່ຈະໄຖ່ເອົາຄົນອື່ນໄດ້ ມີແຕ່ຜູ້ດຽວ ຄືຜູ້ທີ່ບໍ່ມີບາບ. ໃນບັນດາພວກເຮົາທຸກຄົນ ມີໃຜແດ່ບໍ່ເຮັດບາບ? ຂ້ານ້ອຍກໍຍັງບໍ່ສາມາດທີ່ຈະບອກໃຫ້ພີ່ນ້ອງພົ້ນໄດ້, ແຕ່ໃນຖານະໄດ້ເວົ້າໃນພະຄຳພີ ພະເຢຊູຄຣິດຊ່ວຍພວກເຮົາໄດ້. ພະເຢຊູຄຣິດບໍ່ເຄີຍເຮັດບາບຈັກເທື່ອ. ພະເຢຊູຄຣິດຖືກຂ້າຕາຍເທິງໄມ້ກາງແຂນໃນຖານະຜູ້ທີ່ເປັນຜູ້ບໍລິສຸດ. ພະອົງເຮັດຫຍັງ? ພະອົງຍອມຈຳນົນສະຫຼະພະກາຍຂອງພະອົງທີ່ໄມ້ກາງແຂນ. ເພື່ອໃຜ? ເພື່ອເຮົາ. ເພື່ອເຮົາ. ເພື່ອຫຍັງ? ເພື່ອເປັນຕົວຢ່າງອັນດີໃຫ້ກັບເຮົາ ທີ່ເຮົາຈະສາມາດສະຫຼະໂຕຂອງເຮົາເອງ, ຍອມທີ່ຈະໃຫ້ຄົນອື່ນໄດ້ເຫັນສິ່ງທີ່ເຂົາຄິດວ່າມັນບໍ່ດີ, ແຕ່ມັນເປັນສິ່ງທີ່ດີ, ເປັນຄວາມລຳບາກທີ່ດີ, ທີ່ເຮົາປາດຖະໜາ, ທີ່ເຮົາເວົ້າແລ້ວເວົ້າອີກ ໃຫ້ກັບຄົນອື່ນໄດ້ເຂົ້າໃຈ. ເພາະຫຍັງ? ໃນການໄປທີ່ໄມ້ກາງແຂນນັ້ນ ພະອົງ ພະເຢຊູຄຣິດເອງໄດ້ທຳລາຍລິດອຳນາດຂອງຊາຕານ ໂດຍການຕາຍເທິງໄມ້ກາງແຂນ. ສະນັ້ນ ພີ່ນ້ອງທີ່ຮັກ, ພະເຢຊູຄຣິດຟື້ນຄືນພະຊົນໃນວັນຖ້ວນສາມ ຫຼັງຈາກການສິ້ນພະຊົນຂອງພະອົງ. ໃນພະຄຳພີຢືນຢັນຢ່າງຄັກແນ່ວ່າ ຂຸມຝັງສົບນັ້ນເປົ່າວ່າງ, ສະແດງໃຫ້ພວກເຮົາຮູ້ວ່າພະເຢຊູຄຣິດຊົງພະຊົນຢູ່ ແລະ ສະແດງໃຫ້ເຮົາຮູ້ວ່າຈຸດປະສົງເປົ້າໝາຍຂອງພະເຈົ້າສຳລັບແຜນການໄຖ່ຜ່ານທາງພະເຢຊູຄຣິດນັ້ນ ແມ່ນເປັນຜົນສຳເລັດລຽບຮ້ອຍແລ້ວ. ພີ່ນ້ອງທີ່ຮັກ, ພວກເຮົາຊະນະຄວາມບາບ ແລະ ຄວາມຕາຍ. ພວກເຮົາທຸກຄົນຢູ່ນະ, ເຮົາຊະນະຄວາມບາບ ແລະ ຄວາມຕາຍໄດ້ຍ້ອນພະເຢຊູຄຣິດ. ຖ້າຜູ້ໃດຢູ່ໃນພະເຢຊູຄຣິດ, ຜູ້ນັ້ນຊະນະເນາະ. ແຕ່ຖ້າຜູ້ໃດບໍ່ຢູ່ໃນພະເຢຊູຄຣິດເດ? ກໍໝາຍຄວາມວ່າພ່າຍແພ້ເນາະ. ພີ່ນ້ອງທີ່ຮັກ, ເຮົາຂອບຄຸນພະເຈົ້າ, ຂອບຄຸນພະເຢຊູຄຣິດ ທີ່ພະເຢຊູຄຣິດສັດຊື່ຕໍ່ແຜນການຂອງພະເຈົ້າ. ພະເຢຊູຄຣິດຍອມສະຫຼະພະອົງເອງເພື່ອເປັນຄ່າໄຖ່ຂອງພວກເຮົາ. ເຮົາຂອບຄຸນພະເຈົ້າອີກເທື່ອໜຶ່ງທີ່ພະອົງໃຫ້ເຮົາຕັດສິນໃຈທີ່ຈະຕອບຮັບຄຳເອີ້ນຂອງພະອົງ. ສະນັ້ນ ໃນວັນນີ້ ຂໍໃຫ້ພະພອນ ແລະ ສັນຕິສຸກທີ່ມາຈາກການຟື້ນຄືນພະຊົນຂອງພະອົງ, ຂອງອົງພະເຢຊູຄຣິດນັ້ນ ຈົ່ງສະຖິດຢູ່ນຳພີ່ນ້ອງທຸກຄົນ. ຂໍໃຫ້ອົງພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ໃນທ່າມກາງຊີວິດຂອງພວກເຮົາທຸກຄົນ. ຂໍໃຫ້ທຸກສິ່ງທີ່ພີ່ນ້ອງໄດ້ເຮັດໄດ້ກະທຳນັ້ນເກີດຜົນ, ແມ້ແຕ່ເປັນການປະກາດຂ່າວປະເສີດຂອງພະອົງກໍດີ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະວັດຈະນະທີ່ພະອົງໄດ້ຊົງປະທານໃຫ້ໃນວັນນີ້. ກໍຂໍໃຫ້ພະອົງຊົງໄດ້ບັນຈຸຂໍ້ຄວາມເຫຼົ່ານີ້ສູ່ໃນຈິດໃຈຂອງໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະໄດ້ໃຊ້ພະຄຳເຫຼົ່ານີ້ເຂົ້າໃນການພິນິດພິຈາລະນາ ໃນການດຳລົງຊີວິດຂອງໝູ່ຂ້ານ້ອຍນັ້ນ, ເພື່ອເຮັດໃຫ້ໝູ່ຂ້ານ້ອຍໄດ້ເດີນໄປໃນເສັ້ນທາງຂອງພະອົງ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດຂອງພະອົງເຈົ້າ. ແລະ ວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດ, ເຮັດສິ່ງໃດກໍຕາມ, ສິ່ງໃດທີ່ມືຂອງໝູ່ຂ້ານ້ອຍໄດ້ແຕະຕ້ອງນັ້ນ, ກໍຂໍໃຫ້ທຸກສິ່ງນັ້ນເກີດຜົນດີ. ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າອີກເຊັ່ນເຄີຍ. ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ, ຂໍພະເຈົ້າອວຍພະພອນ.